ະບາຍດີທຸກທ່ານ, ມື້ນີ້ເຮົາຈະພາທ່ານໄປຮູ້ຈັກກັບເຄື່ອງບິນຮົບລຸ້ນໃໝ່ລ່າສຸດຂອງທາງຣັດເຊຍ, ເຊິ່ງກຳລັງເປັນທີ່ຈັບຕາມອງຂອງນັກວິເຄາະທາງການທະຫານໄປທົ່ວໂລກ, ນັ້ນກໍຄື ສຸໂຄຍ Su-75 ເຊັກເມດ. Su-75 ເປັນແຜນພັດທະນາເຄື່ອງບິນຮົບຂັ້ນສູງລຸ້ນລ່າສຸດຂອງທາງບໍລິສັດສຸໂຄຍ, ເຊິ່ງເປັນໜຶ່ງໃນຜູ້ຜະລິດເຄື່ອງບິນຮົບຊັ້ນນຳຂອງໂລກ. ສຸໂຄຍ Su-75 ຫຼື ຮູ້ຈັກກັນໃນຊື່ເຊັກເມດ ເປັນເຄື່ອງບິນຮົບຂັບໄລ່ຍຸກທີ 5 ທີ່ໄດ້ຮັບການອອກແບບໃຫ້ມີຄວາມຄ່ອງໂຕສູງ ແລະ ຫຼົບຫຼີກເຣດາໄດ້ດີ. ເຊິ່ງທາງບໍລິສັດຜູ້ຜະລິດໄດ້ມີເປົ້າໝາຍໃນການພັດທະນາຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງກອງທັບອາກາດຍຸກໃໝ່ ທີ່ຕ້ອງການເຄື່ອງບິນຮົບທີ່ມີສະມັດຖະນະສູງ, ມີເທັກໂນໂລຢີທີ່ທັນສະໄໝ ແລະ ມີລາຄາທີ່ຄຸ້ມຄ່າ, ໂດຍລາຄາໂຕເປົ່າຂອງມັນຈະຢູ່ທີ່ປະມານ 25 ເຖິງ 30 ລ້ານດອນລາສະຫະລັດ, ເຮັດໃຫ້ບັນດາປະເທດພັນທະມິດຂອງຣັດເຊຍ ໄດ້ໃຫ້ຄວາມສົນໃຈເຄື່ອງບິນຮົບລຳດັ່ງກ່າວເປັນຈຳນວນຫຼາຍ. ສ່ວນທາງການຣັດເຊຍເອງກໍໄດ້ມີນະໂຍບາຍທີ່ຈະພັດທະນາຂຶ້ນມາ ເພື່ອຂາຍໃຫ້ກັບບັນດາປະເທດພັນທະມິດຂອງພວກເຂົາໂດຍສະເພາະ. ເຊິ່ງ Su-75 ໄດ້ຖືກວາງໂຕເພື່ອແຂ່ງຂັນກັບ F-35 ຂອງສະຫະລັດອາເມລິກາ ຢູ່ເທິງເວທີສາກົນ. ແນ່ນອນວ່າ ຖ້າ Su-75 ໄດ້ຖືກສົ່ງມອບໃຫ້ກັບປະເທດພັນທະມິດ, ລາຄາຂອງມັນຄົງຈະບໍ່ຢຸດຢູ່ທີ່ 30 ລ້ານໂດລາຢ່າງແນ່ນອນ. Su-75 ມາພ້ອມກັບເທັກໂນໂລຢີທີ່ທັນສະໄໝ, ບໍ່ວ່າຈະເປັນເຣດາແບບອີຊາ ທີ່ມີຄວາມແມ່ນຢຳສູງໃນການກວດຫາເປົ້າໝາຍຂອງສັດຕູໃນໄລຍະໄກ, ພ້ອມກັບລະບົບຄວບຄຸມການບິນທີ່ທັນສະໄໝ ແລະ ອາວຸດທີ່ຫຼາກຫຼາຍ ເຮັດໃຫ້ Su-75 ສາມາດປະຕິບັດພາລະກິດໄດ້ຫຼາຍບົດບາດ, ທັງການໂຈມຕີເທິງອາກາດ, ການໂຈມຕີທາງພາກພື້ນ ແລະ ສະກັດກັ້ນເຄື່ອງບິນຮົບຂອງຝ່າຍສັດຕູ. ມີລະບົບປ້ອງກັນຕົວຈາກຂີປະນາວຸດ ແລະ ໄພຄຸກຄາມດ້ານອື່ນໆ. ສຸໂຄຍ Su-75 ໄດ້ມີການຕິດຕັ້ງເຄື່ອງຍົນແບບ AL-41F1 ເຊິ່ງເປັນເຄື່ອງຍົນລຸ້ນດຽວກັບ Su-57 ໂດຍມີຄວາມໄວຢູ່ທີ່ 1.8 ເຖິງ 2 ມັກ, ໄລຍະທາງໃນການອອກປະຕິບັດການຢູ່ທີ່ປະມານ 1,500 ກິໂລແມັດ, ສາມາດບັນທຸກອາວຸດໄດ້ຫຼາກຫຼາຍຊະນິດ. ທັງຂີປະນາວຸດອາກາດສູ່ອາກາດ, ຂີປະນາວຸດອາກາດສູ່ພື້ນ ແລະ ຂີປະນາວຸດຕໍ່ຕ້ານເຮືອຜິວນ້ຳ ແລະ ຕິດຕັ້ງຫົວຮົບລະເບີດແບບຕ່າງໆ. ດ້ວຍສະມັດຖະນະທີ່ເໜືອຊັ້ນ, Su-75 ຖືເປັນຄູ່ແຂ່ງທີ່ໜ້າກົວສຳລັບເຄື່ອງບິນຮົບຈາກຄ້າຍຕາເວັນຕົກ. ຍັງເປັນສັນຍານບົ່ງບອກເຖິງອະນາຄົດຂອງອຸດສາຫະກຳການບິນຮົບຂອງຣັດເຊຍ ທີ່ກຳລັງກ້າວເຂົ້າສູ່ຍຸກໃໝ່ຂອງເທັກໂນໂລຢີ. ເຮົາຈະຕ້ອງຕິດຕາມກັນຕໍ່ໄປວ່າ Su-75 ຈະມີບົດບາດສຳຄັນໃນການປ້ອງກັນປະເທດ ແລະ ສົ່ງຜົນກະທົບຕໍ່ລຸນອຳນາດທາງການທະຫານໃນພູມິພາກຢ່າງໃດ. ຫາກທ່ານເປັນຄົນທີ່ສົນໃຈຂ່າວສານທາງການທະຫານ, ກໍກົດຕິດຕາມເຮົາໄວ້ ເພື່ອຈະໄດ້ຮັບຊົມຄລິບໃໝ່ໆ ແລະ ສຶກສາໄປພ້ອມໆກັນ.